າຄິດວ່າຈະເກັບຄະແນນໄດ້ແນ່ໆ ແຕ່ຄວາມເປັນຈິງແມ່ນອາເຊນອນມີດີກວ່າທີ່ຄິດ. ພວກເຮົາຄິດວ່າຢ່າງໜ້ອຍຕ້ອງມີໜຶ່ງແຕ້ມ ແຕ່ສິ່ງທີ່ເຮົາຄາດຄິດແມ່ນມັນຜິດຄາດ, ນັກເຕະຂອງເຮົາມັນບໍ່ສົມບູນ. ເຈົ້າ. ກະເຄິ່ງເວລາທຳອິດເຮົາຫຼິ້ນແບບອຶດອັດເນາະ ແຕ່ໃນເຄິ່ງເວລາທີສອງເຮົາແກ້ເກມໄດ້ດີ ແລະກະເໜືອກວ່າຄູ່ຕໍ່ສູ້. ໃນຈຸດນີ້ເນາະ ຄິດວ່າພວກເຮົາຄວນຈະປັບປຸງດ້ານເກມບຸກມັນໃຫ້ຂຶ້ນ ເພາະວ່າພວກເຮົາເກມບຸກຂອງເຮົາຝືດຫຼາຍຊ່ວງນີ້, ກອງຫຼັງນີ້ຖືວ່າດີແລ້ວ ສ່ວນແມນຊິຕີຢາກເຈີໄວໆນີ້ແລ້ວ. ເຈົ້າ. ກະສຸກຈິນດາເນາະ ກອງໜ້າໂຄຕ້າຂອງເຮົາ ເປັນໂຕພັກບານ ໂຕຈ່າຍບານ ແລ້ວກະຈົບສະກໍໄດ້ດີ. ມື້ນີ້ກະຍິງປະຕູໄປສີ່ປະຕູ. ຢາກເຊີນຊວນແຟນບານເນາະ ໃຫ້ມາເຊຍພວກເຮົາ The Kop in Laos ເຖິງວ່າຈະບໍ່ເກັ່ງເໝືອນຢູ່ອັງກິດ ແຕ່ພວກເຮົາກະເປັນແຟນພັນແທ້ຂອງ The Kop ແຫຼະ ສ່ວນຫຼາຍຢາກໃຫ້ມາເຊີນຊົມ ເຊີນເຊຍກັນ. ຕິດຕາມພວກເຮົາໄດ້ທີ່ເພຈ The Kop in Laos. ເຈົ້າ. ຝາກເຖິງແຟນບານທີ່ມັກຮັກໃນອາເຊນອນເນາະ ໃຫ້ມາຊົມມາເຊຍ ແລ້ວກະເປັນກຳລັງໃຈໃຫ້ພວກເຮົາໄດ້ທີ່ສະໜາມອາຣີນາເນາະ ທຸກໆວັນອາທິດ. ເຟສບຸກ Arsenal Family FC.